ເດີ ສະບາຍດີ ກໍບໍ່ຕີເນາະ ແຕ່ວ່າໄປຫຼິ້ນໄປເຮີໄປ. ມື້ນີ້ສາວໄທກໍມາຂາຍເສື້ອເຊີດເຕະບານແລ້ວເນາະ ແຕ່ວ່າໃກ້ຊິເລີກແລ້ວພີ່ນ້ອງ ເຮົາກໍຖ່າຍໃຫ້ເບິ່ງເນາະ ເນາະ ຂາຍກະຊີ້ນເບິດ 4-5 ໂລພຸ້ນແຫຼະພີ່ນ້ອງ ພີ່ນ້ອງ ເຂົາເຈົ້າເຕະອັນໄດ້ໜຶ່ງຕໍ່ໜຶ່ງເນາະ ສະເໝີກັນ ແລ້ວກໍຊິກຽມເຕະຈຸດໂທດ ແລ້ວສາວໄທຊິມາຖ່າຍໃຫ້ພີ່ນ້ອງເບິ່ງເນາະ ເພາະວ່າຕອນນັ້ນຍັງຂາຍເຄື່ອງນະ ບໍ່ໄດ້ຖ່າຍເບິ່ງ ບໍ່ມີເວລາເນາະພີ່ນ້ອງ. ລົມໆເນາະ ມື້ນີ້ບໍ່ລົມປານໃດ ເມື່ອວານນີ້ສອງສາມມື້ນີ້ນະ ລົມໆ ລົມແຮງພີ່ນ້ອງເອີຍ. ຢ່າແຊວຜູ້ບ່າວເດີ ໃຜມີຜົວມີລູກ. ເດ້ໆນະ ຄົນແລກທີ່ເຂົາໄປເຕະ ໂອ້ ທີໜຶ່ງເນາະ ເບີ ນຳເບີ 44 ຈາກປາຕີ ຈັບຕາມອງ ໂອ້ ເຂົ້າເຕະຈຸດໂທດນະພີ່ນ້ອງ. ໂອ້ ປະຕູຮັບວ່າຢູ່ນະ ປາຕີຂຶ້ນນຳໄປກ່ອນແລ້ວ 1 ປະຕູຕໍ່ 0 ເນາະ. ຕໍ່ໄປເປັນສະໜາມ FC ເຂົ້າໄປດວນປະຕູກັບຂອງນ້ອງປາຕີນະ ໂຕຕໍ່ໂຕນະ ຈາກນຳເບີ 7 ຊິຕີສະເໝີໄດ້ບໍ່ ຫຼືວ່າຈັ່ງໃດເນາະ ເອົາ ກໍຊົມກໍເຊຍກັນໄປ. ໂດລາ ໂດລາ FC ຂອບໃຈ ເຂົ້າໄປ 1-1 ແລ້ວ ລົມເຢັນອະລີ. ສະເໝີກັນໄປແລ້ວ ໜຶ່ງຄົນຕໍ່ໜຶ່ງຄົນ ສະເໝີກັນແລ້ວ. ມາຈາກນຳເບີ 17 ຈາກດອກປາຕີ ວັດກັບມືປະຕູຂອງທາງສະໜາມ FC ເນາະ. ໂອ້ ບໍ່ເຂົ້າ ບໍ່ເຂົ້າ ບໍ່ເຂົ້າ. ເຊິງປະຕູເກີນໄປເນາະ. ຍິງເຊິງປະຕູໂພດ ໄປຖືກໂຕເພິ່ນແລ້ວເນາະ. ຮຽບແລ້ວ ໜຶ່ງຄົນແລ້ວ ໜຶ່ງປະຕູແລ້ວ. ສະໜາມ FC ຈາກ ກອງເຊຍ ກອງເຊຍ ປະຕູນະ ເບີ 11 ຖ້າເຂົ້າໄປລູກນີ້ຖືວ່າໄດ້ປຽບຂຶ້ນມາຢູ່ເນາະ ຖ້າບໍ່ເຂົ້າຄືວ່າສະເໝີກັນ. ເອີ ເຂົ້າ ຢ່າງສວຍງາມເລີຍ 2 ປະຕູຕໍ່ 1 ຈາກ 2 ປະຕູຕໍ່ 1 ຄັນບໍ່ເຂົ້າບາດນີ້ກະ ປາຕີຕໍ່ຄົນຕໍ່ໄປ ຫຼັງຈາກກ້າວເຂົ້າໄປເນາະ. ໂອ້ຍ ເບີ 11 ກຳມະການກັບເບີ ເນີຍ ແຂນໄປຍັງເນີຍ ຕົວຂອງທາງສະໜາມ FC ຕໍ່ ກຳມະການເປົ່າແລ້ວ ຍິງ ແບບນີ້ກໍໄປເກັບເຂົ້າໄປ. ໂອ້ 2-3 ຕີສະເໝີໄດ້ຈາກ 2 ຕໍ່ 2 ແຕ່ວ່າສາມຄົນເຕະເນາະ ໜ້າຂາວຢູ່ ເພາະວ່າສະໜາມ FC ຄົນທີສາມ ຍັງບໍ່ທັນວ່າສະເໝີ ເພາະວ່າຖ້າເຂົ້າໄປຖືວ່າຂຶ້ນນຳໄປອີກ ຖ້າບໍ່ເຂົ້າຖືວ່າສະເໝີກັນເນາະ. ມານຳເບີ 9 ເຂົ້າ ກຳມະການເປົ່ານກຫວີດ ຍິງກັນເຂົ້າໄປ ແຕ່ວ່າ ອ້າວ ບໍ່ເຂົ້າ ບໍ່ເຂົ້າ ອອກມາ ບໍ່ເຂົ້າ ສະເໝີກັນຢູ່ເນາະ 2 ປະຕູຕໍ່ 2 3 ປະຕູຕໍ່ 2 ແຕ່ຄົນທີຫ້ານະ ບໍ່ໄດ້ຕີເນາະ ສາມ ອັນໃດກໍສີ່ບໍ່? ບ້ານໃດນີ້ ບ້ານໃດນີ້ ບ້ານລະ ບ້ານໃດ? ບ້ານສະໜາມ FC ມາຈາກເມືອງຈຳພອນນະພີ່ນ້ອງ. ເບິ່ງ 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 ເຂົາເຈົ້າດີໃຈແຮງ ກໍຮອບແປດທີມ. ໄປຊົນເສົາດີກວ່າກັນວ່າຊັ້ນເດ້. ເກັບເຄື່ອງເມືອບາດນີ້ເນາະພີ່ນ້ອງ ເກັບເຄື່ອງເມືອ. ອັນນີ້ນະ ຈັກມື້ວະ ຂາຍເບິດ. ຫຼາຍຄົນ ຖືວ່າກະມີໂອກາດເຂົ້າ ໄປເກັບເຄື່ອງມາເນາະພີ່ນ້ອງ ແຕ່ຂາຍຢູ່ເດີ່ນບານເນາະ. ຕອນໄປຂາຍກະລືມຖ່າຍໃຫ້ເບິ່ງ ບໍ່ໄດ້ວ່າລືມດອກ ເພາະວ່າບໍ່ມີເວລາເນາະ ກະເລີຍຖ່າຍແຕ່ຕອນໃກ້ຊິເລີກໃຫ້ພີ່ນ້ອງເບິ່ງນຳກັນ. ແລ້ວນີ້ກະເກັບເຄື່ອງ ກຳລັງຊິເອົາມາລົງເນາະພີ່ນ້ອງ. ໄປຕໍ່ເນາະ ມາຮອດເຮືອນແລ້ວເນາະ ຂົນລົງພີ່ນ້ອງ. ສາວແພດກະເວົ້າກະບໍ່ຢາກໄດ້ປານໃດເນາະ ໄປເອົາແຂ້ວອອກພີ່ນ້ອງ ແຂ້ວພັນໂຄ ເຈັບຈົນຢາກຕາຍ ຫົວກະບໍ່ຖະໜັດເນາະພີ່ນ້ອງ. ຂົນຂອງ ຂົນຂອງ ມາແຕ່ຂາຍຂອງຈ້າ. ທຸກສິ່ງໝົດເນາະ ໂອ້ຍ ເບິດເນາະ ເນາະ. ປ່ຽນຂອງເນາະ ຫາກະມາແຕ່ຂາຍເຄື່ອງເນາະ. ຂົນເຄື່ອງມາແລ້ວຈ້າພີ່ນ້ອງເນາະ. ມື້ອື່ນນະແມ່ນພັກ ບໍ່ໄດ້ໄປຂາຍເນາະ ສາວແຄດໄປຂາຍຢູ່ເດີ່ນບານນະ ກະປະມານສີ່ເທື່ອແລ້ວບໍ ສີ່ຫ້າມື້ແລ້ວເນາະ. ວັນທີ 24 ເຮົາໄປວັນທີ 23 ອອກ ມື້ນີ້ 27 ເນາະ. ມື້ອື່ນນະແມ່ນພັກເນາະ ເພາະວ່າບໍ່ມີນັກກິລາ ເຂົາເຈົ້າບໍ່ມີທີມ ບໍ່ມີທີມ. ຕອນນີ້ສາວແຄດກະຊິໄປກັບມາເນາະ ບັນຍາກາດແຮງໆ ເປັນຂາຍເນາະ. ພີ່ນ້ອງ ອັນນີ້ກະແມ່ນເດີ່ນບານ ມສ ຫີນ ໂຮງຮຽນ ມສ ຫີນ ເຂົາເຈົ້າກະເຕະບານນີ້ເນາະພີ່ນ້ອງ. ບັນຍາກາດຍາມແລງກະເຢັນໆ ພີ່ນ້ອງ. ນອນ ແບບສະບາຍນະ ນອນແບບສະບາຍ. ມື້ນັ້ນລາວມາແຕ່ເຊົ້າເດີ ລົງມາເຮັດຫຍັງ? ເກັບຂີ້ເຫຍື້ອຢູ່ເດີ່ນບານ ບໍ່ມີຄົນເດ້ຈ້ະ. ເຮົາກະໄປເກັບກະປຸກກະປ໋ອງໄວ້ຂາຍວ່າ. ມາສົ່ງສາວນິກຈ້າ. ຢຸດ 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 ຫຼາຍເກີນໄປແລ້ວ. ຊິອຽວໄປບ່ອນໄຂ່ມົດແດງກະບໍ່ເນາະ ຕອນນີ້ນີ້ເນາະ. ດຽວມາເບິ່ງເນາະ ເຂົາເຈົ້າກຳລັງຂາຍໄຂ່ມົດແດງແມ່ຍ່າ. ຫຼາຍໆ ບໍ່ ຢ່າຕາຍ. ໄຂ່ມົດແດງ. ຫາກະມາບໍ່ນີ້? ຂອງເຈົ້າບໍ່ນີ້? ຂອງອີ່ແມ່. ເອົາ ຈິ້ວໄປໃສເກາະ? ໂອ້ຍ ເຈັບແກ້ມເດ້ ກຳລັງຊິຮອດ. ມາ ມາ ໄວໆ ໄຂ່ມົດແດງເຕັມໆ. ອາຫານຊັ້ນສູງເນາະ. ມື້ນີ້ກະວັນສິນເນາະພີ່ນ້ອງ ສາວແຄດກະຊິໄປເໜັບດອກໄມ້ໃສ່ຂັນໝາກເບັງເນາະ ແມ່ຍ່າເພິ່ນຫຍິບແລ້ວເນາະ. ມາເບິ່ງກັນເລີຍພີ່ນ້ອງ. ໂອ້ຍ ເຈັບແຂນ. ຖ່າຍຢູ່ບໍ່ ໂຕໄປຖອນແຂວ? ບໍ່ໄດ້ຖ່າຍ ຖອນແລ້ວ ພາຖອນແລ້ວອອກມາ. ປາ ນີ້ຊິວ່າ ແຕ່ຕອນໄປນະຖ່າຍຢູ່ ແຕ່ວ່າໄດ້ປະມານ 3-4 ນາທີນະ. ບາດອັນຖອນແລ້ວ ຂ້ອຍບໍ່ມີອາລົມເລີຍ ເຈັບ ບໍ່ມີອາລົມຊິຖ່າຍ. ໜາວເນາະພີ່ນ້ອງ ແລງນີ້ຄືສຸດດາມນະ. ບໍ່ໜາວປານໃດດອກມື້ນີ້. ມື້ວານ ຖາມລາວດູ ໂຕໃດຂອງລາວ. ຈັກ ແມ່ ໂຕໃດຂອງເຈົ້າ? ພີ້ ມັນຢູ່ໃນຖົງມັນສອງ. ນີ້ໂຕສູງ ດອກດາວເຮືອງ. ດອກດາວເຮືອງ. ດາວເຮືອງ ດາວເຮືອງແມ່ນໄປຍັງ? ເອົາ ເຫັນຫວາ ເຫັນອັນນີ້ ເນາະ. ນະ ອັນນີ້ກະເຢັນ ແບບວ່າບໍ່ໜາວ ແຕ່ວ່າເຢັນ. ເຫັນອັນນີ້ແລ້ວ ເຫັນໜ້າມັນ ບໍ່ເຫັນເດ້ດອກໄມ້. ສອງດອກເລີຍ ມັນຈະງາມ. ໄປຢູ່ລະບັກອັນນີ້. ບໍ່ ເດືອນນີ້ 28 ມື້ ແມ່ນຫຍັງວະ? ເລີ່ມວັນທີ 1 ແລ້ວເດ້ ບັດບຸນກໍຊິເຈາະແລ້ວເນາະ. 28 ມື້ໜຶ່ງ ເຮົາຄືໄດ້ຂາຍໜ້ອຍແທ້ ບໍ່ຮອດເທົ່າອີກ. ແຕ່ວ່າເອົາກັນຢູ່ດຽວນີ້ ຂາຍເນາະ. ບໍ່ໄດ້ດອກເງິນເທົ່ານັ້ນ. ໄດ້ດອກ ຄົນລະ 500. ຈະພໍຫຼືບໍ່? ຫັກໜີ້ອີກ ໜີ້ກໍບໍ່ເກີນດອກ ໜີ້ເບິດໄດ້ ມີແຕ່ໄອ້ນ້ອຍ ບໍ່ຕ່ຳຈາກ 2000 ຕອນນັ້ນ ແຕ່ວ່າ ສົ່ງລາວນຳເນາະ ໃຫ້ນ້ອຍໄປສົ່ງລາວນຳ. ກໍອັນນັ້ນຢູ່ດອກ ຂອງສົ່ງລາວນຳຫວາ. ລູກຊີ້ນນະ ຄັນເອົາມາໂລ 4-5-6 ໂລກະ ບັດມັນເບິດມັນຈະຫງາຍ ຄັນບໍ່ຢາກໄປຊື້ໃໝ່ນະເດ້. ນາໂຕນີ້ຄືບໍ່ໃສ່ ໃສ່ ອັນໄປຊື້ເຮືອນໄອ້ໜ້ອຍກໍໄດ້ ໄອ້ໜ້ອຍລາວໄປຊື້ເຮືອນ ມັນມີແຕ່ແບບສີແດງ ອັນນີ້ກໍມີຫຼາຍແບບ. ໂຕເພິ່ນວ່າລູກຊີ້ນສຽງຕາຍນີ້ ເຂົາຜັດໝາກໄດ້ພວກຜູ້ຊາຍນະ ເຂົາມາຊື້ນະ ສີແດງນະເດ້ ເຂົາຜັດໝາກໄດ້ ເອົາແຕ່ສີແດງເຂົາວ່າ. ກຳລັງຊິວ່າ ລູກຊີ້ນ ສຽງຕາຍ ເຈົ້າຢາກກິນໄດ້ບໍ່? ບໍ່ໄດ້ ເຂົາຖິ້ມລົງໝໍ້ເລີຍ ຂາຍດີຂະໜາດນັ້ນພີ່ນ້ອງ. ຜູ້ບ່າວມາຫຸ້ມສາວແຄດ ທອນເງິນບໍ່ຖືກເລີຍ. ມັນຕື່ນເຕັ້ນເນາະ ຄົນຫຸ້ມຫຼາຍຕື່ນເຕັ້ນເນາະ ເຮົາລະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ເນາະ ຕອນຄົນຊື້ຫຼາຍໆເນາະ. ບໍ່ມີເວລາດອກ ກໍຍັງຊິທອນເງິນ ຍັງຈົນອັນນັ້ນ ຈົນອັນນັ້ນນະ ຈົນຊິທອນບໍ່ໄດ້ ທອນຈົນຊິບໍ່ຖືກ ຜູ້ບ່າວຫຼາຍ ຈັກຜູ້ໃດເອົາຜູ້ໃດຢາບໍ. ເວົ້າກໍບໍ່ຈັກຖະໜັດນະ ເຈັບແຂ້ວ. ຖົງຫຍັງ? ໜາວດິນເດ້ ຫງາຍເງີບລົງນີ້. ຈະບໍ່ໄດ້ຢາກກັນຊະບໍ? ຕາຍຫວາ. ເອົາໄວໆເດີ ຕັດຄລິບກ່ອນ. ໄທເນາະ ມື້ນີ້ວັນຈັນເນາະ. ມື້ນີ້ວັນຄານເນາະ ວັນຄານໄປເລາະຕະຫຼາດ ເສຍດາຍບໍ່ມີເງິນ. ເອົ້າ ຄືບໍ່ເອົາເງິນນຳລາວຊື້ໝາກພິກໝາກນາວນະ? ນັ້ນແຫຼະ ຍັງວ່າ ມື້ອື່ນໃຫ້ລາວມາໃຫ້ກໍໄດ້ ຄັນລາວຊິໄປໃສ. ຫຼືເຮົາໄປເອົານຳລາວກໍໄດ້ ຫຼືລາວກໍຕ້ອງມາຕະຫຼາດຢູ່ແລ້ວໄປ ຄັນລາວບໍ່ໄປວຽກນະ. ໝາກເລັ່ນນະຍັງຫຼາຍຢູ່ບໍ່ເຈົ້າ? ສາມສີ່ຖົງ ພວກເຮົາຊື້ນະກັນເນາະ. ເຢັນເນາະ ມື້ອັນສອງສາມມື້ຄືນຫຼັງນີ້ໂຄດລົມເລີຍພີ່ນ້ອງເອີຍ ໄປຂາຍແລ້ວກໍຈົນບໍ່ເປັນຕາຂາຍເນາະ ຈົນບໍ່ເຫັນຮອດອັນ ເຫັນແຕ່ແຂ້ວ ແຂ້ວກໍຍັງຊິບໍ່ເຫັນ ລູກຄ້າກໍຈົນບໍ່ຢາກເຂົ້າຮ້ານເນາະ ມັນຄວັນແຮງ ຄວັນເກີນຕ້ານ. ໜີບຄັນໝາກເບັງໃຫ້ ອັນ ບໍ່ແມ່ນໜີບຄັນໝາກເບັງ ໜີບຄັນໝາກເບັງໃຫ້ແມ່ຍ່າເນາະ. ມື້ນີ້ວັນສິນເນາະພີ່ນ້ອງເນາະ ງາມເນາະ ເພິ່ນໜີບກັນ ດອກໄມ້ກໍງາມ. ຈັກຮອດໂລບໍ່ແມ່? ຮອດໂລຢູ່ນະ. ແປດບໍ່? 8 ຂີດ ຂາຍໄຂ່ມົດແດງ. ຮອດຊ່ຳກູແລ້ວອີກແລ້ວ. ລົມອັນນີ້ ສຽງລົມ. ເມືອກ່ອນເນາະບາດນີ້ ເມືອກ່ອນເດີນີ້.